ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ລ່າສຸດໜຸ່ມລາວສາມຄົນບໍ່ລອດ ຖືກຕຳຫຼວດໄທນະຄັບ ຈັບກາງແມ່ນ້ຳຂອງນະຄັບພີ່ນ້ອງ ເພາະທຳຜິດກົດໝາຍນະຄັບຜົມເນາະ. ຊຶ່ງເຫດເກີດນະຄັບຜົມເນາະ ເມື່ອວັນທີ 31 ເດືອນ 1 ປີ 2026 ນະຄັບພີ່ນ້ອງ. ກໍຄືນະຄັບ ຕຳຫຼວດໄທໄດ້ຈັບສາມໜຸ່ມລາວນະຄັບເນາະ ຄາເຮືອຈັກຫາງຍາວນະຄັບຜົມເນາະ ຄາເຮືອຈັກຫາງຍາວກາງແມ່ນ້ຳຂອງນະຄັບ. ເຊິ່ງເຈົ້າໜ້າທີ່ໄທ ໜ່ວຍເຮືອນະຄັບ ຮັກສາຄວາມສະຫງົບລຽບຕາມແມ່ນ້ຳຂອງ ເຂດໜອງຄາຍນະຄັບ ເຂດໜອງຄາຍ ປະເທດໄທ ໄດ້ນຳກຳລັງເຂົ້າສະກັດຈັບກຸ່ມຜູ້ຕ້ອງສົງໄສຊາຍສັນຊາດລາວນະຄັບພີ່ນ້ອງ. ໂອ້ຍ ອ່ານກໍເຫື່ອອອກພີ່ນ້ອງນະຄັບ ເພາະວ່ານານແລ້ວນະ ບໍ່ໄດ້ອ່ານພາສາລາວນະຄັບ ກໍງົງໆໜ້ອຍໜຶ່ງນະຄັບເນາະ. ສາມຄົນ ພ້ອມກວດຍຶດເຮືອຈັກຫາງຍາວຈຳນວນສອງລຳ ບໍລິເວນກາງແມ່ນ້ຳຂອງນະຄັບ ກາງແມ່ນ້ຳຂອງ ຂະນະທີ່ພະຍາຍາມຂ້າມແດນຜິດກົດໝາຍ. ເບື້ອງຕົ້ນ ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຕາມຄວາມຜິດຕາມພະລາຊະບັນຍັດຄົນເຂົ້າເມືອງ ແລະ ຄວາມຜິດຕາມພະລາຊະບັນຍັດພາສີ ນຳການຄວບຄຸມຜູ້ຕ້ອງສົງໄສນະຄັບ ຊາວລາວທັງສາມ ແລະ ຍັງຢູ່ໃນການຄວບຄຸມຂອງເຈົ້າໜ້າທີ່ຝັ່ງໄທນະຄັບ. ນະຄັບພີ່ນ້ອງ ກໍຄື ບ່າວລຳກໍອ່ານຈະໄປໄດ້ນະຄັບ ເພາະວ່າເຂົາຂຽນມາແບບງົງໆຄືກັນນະຄັບເນາະ. ຊຶ່ງວັນນີ້ບ່າວລຳກໍຢາກຝາກເຖິງຄົນລາວຫຼາຍໆຄົນນະຄັບຜົມເນາະ ທີ່ກະທຳຄວາມຜິດກ່ຽວກັບສິ່ງທີ່ຜິດກົດໝາຍນະຄັບ. ອັນນີ້ບ່າວລຳກໍຂໍຢາກຝາກເຖິງນະ ຢ່າໄປເຮັດເລີຍດີກວ່ານະຄັບ. ຖ້າໂດນມາແລ້ວມັນຍາກ ມັນເສຍເວລານະ ມັນຕ້ອງໄປຢູ່ໃນຫ້ອງກົງອະຫຼາຍປີ. ຊຶ່ງຖ້າເອົາເວລາຢູ່ໃນຫ້ອງກົງນັ້ນນະ ຫຼາຍປີນັ້ນນະ ອອກມາທຳມາຫາກິນ ມັນອາດຈະດີກວ່ານະ. ກໍແມ່ນຢູ່ດອກ ກໍຄືຄຳທີ່ວ່າລອດກໍຄືລວຍຫັ້ນລະ ແຕ່ມັນຍາກນະທຸກວັນເນີ້ຍ. ລອງຄິດເບິ່ງດີໆນະ ທາງຕຳຫຼວດໄທນະ ເພິ່ນເຄັ່ງຄັດແທ້ນະ ເລື່ອງຂອງສິ່ງທີ່ຜິດກົດໝາຍເນີ້ຍ. ຢ່າຄິດວ່າຊິລອດ ທຸກວັນນີ້ມັນຍາກຊິລອດອະ ທຸກວັນເນີ້ຍ. ສະນັ້ນແລ້ວ ອັນນີ້ກໍຂໍຝາກໄວ້ໃຫ້ຄິດ ຜູ້ໃດທີ່ວ່າກຳລັງຈະທຳແບບນີ້ນະຄັບ ສູ້ອອກມາ ຫາມາທຳງານຫາເງິນໃນປະເທດໄທດີກວ່ານະ ວັນລະ 300-400 ຕາມທີ່ເຈົ້າເກັ່ງ. ຖ້າວ່າປະສົບການງານເຈົ້າຫຼາຍປີ ເຈົ້າເກັ່ງ ເຈົ້າມີຄວາມສາມາດ ເງິນເດືອນຂອງເຈົ້າກໍຈະເພີ່ມຂຶ້ນອີກນະຄັບ. ສະນັ້ນແລ້ວ ອັນນີ້ກໍຂໍຝາກເຖິງນະ ບ່າວລຳກໍຂໍຝາກເຖິງເນາະ ກໍຄືເບິ່ງຕົວຢ່າງນະ ໜຸ່ມລາວສາມຄົນນີ້ ທີ່ວ່າໂດນຕຳຫຼວດໄທຈັບ ເພາະກະທຳຄວາມຜິດກົດໝາຍນະຄັບ ນຳສິ່ງເສບຕິດນະຄັບຜົມເນາະ ນຳສິ່ງເສບຕິດເຂົ້າມາໃນປະເທດໄທນະຄັບ. ຊຶ່ງສິ່ງເສບຕິດເນີ້ຍ ສິ່ງທີ່ບໍ່ດີນະຄັບ ສິ່ງທີ່ຜິດກົດໝາຍເນີ້ຍ ຄືທາງຕຳຫຼວດໄທເພິ່ນຈະບໍ່ຍອມເອົາເຂົ້າ ໃຫ້ເອົາເຂົ້າປະເທດຂອງເພິ່ນ ນີ້ລະຄັບ. ສະນັ້ນແລ້ວເບິ່ງເປັນຕົວຢ່າງ ເບິ່ງແລ້ວກໍກັບໂຕກັບໃຈຊະ ແລະ ໄປທຳມາຫາກິນດ້ວຍຄວາມຊື່ສັດບໍລິສຸດ ເຖິງວ່າຈະໄດ້ໜ້ອຍ ແຕ່ກໍໄດ້ດ້ວຍຄວາມພາກພູມໃຈ ເພາະເງິນໂຕນັ້ນໄດ້ມາດ້ວຍຂາວໃສສະອາດ ໄດ້ມາດ້ວຍຄວາມບໍລິສຸດ ໄດ້ມາດ້ວຍເຫື່ອແຮງຂອງເຮົາໄປແລກເອົາ. ເຖິງແມ່ນວ່າມັນຈະໜ້ອຍ ແຕ່ເຮົາກໍພູມໃຈໃນສິ່ງທີ່ເຮົາທຳໄດ້. ນີ້ແຫຼະ ອັນນີ້ບ່າວລຳກໍຂໍຝາກເຖິງຄົນລາວທັງຫຼາຍທີ່ວ່າຈະທຳແບບນີ້ນະຄັບ ຜູ້ທີ່ວ່າກຳລັງທຳ ຫຼືວ່າຜູ້ທີ່ວ່າກຳລັງຈະຕັດສິນໃຈທຳ ກໍຢາກໃຫ້ໄດ້ເຫັນໄດ້ຟັງຄລິບນີ້ ເບິ່ງເອົາ ມັນບໍ່ຄຸ້ມຄ່າດອກນະ ມັນບໍ່ຄຸ້ມຄ່າ. ລະຫວ່າງທີ່ໄປຢູ່ໃນຫ້ອງກົງນັ້ນນະ ຫຼາຍປີອະ ພໍ່ແມ່ ອ້າຍເອື້ອຍນ້ອງ ລູກເມຍ ຊິເຮັດຈັ່ງໃດ? ລູກເມຍນະຍັງບໍ່ວ່າດອກນະ ລູກເມຍນະບໍ່ວ່າດອກ ເພາະວ່າຫຍັງ 2-3 ປີ ຖ້າເຈົ້າໄປຢູ່ໃນຮົງກົງຫັ້ນ ອອກມາເຂົາໄປເອົາຜົວໃໝ່ແລ້ວນະ. ແຕ່ພໍ່ແມ່ເດ ບາດນີ້ ຜູ້ເຖົ້າຜູ້ແກ່ນະ ເຂົາຊິໄປຫາ ແມ່ນຜູ້ໃດລະຊິໄປຫາລ້ຽງເພິ່ນລະ? ສະນັ້ນເຮົາກໍຕ້ອງຄິດນະ ກ່ອນທີ່ຈະຕັດສິນໃຈຫຍັງນະຄັບ. ລູກເມຍເຂົາກໍບໍ່ຖ້າເຈົ້າດອກ ຖ້າວ່າເຈົ້າພາດໄປຢູ່ໃນຮົງກົງອະ ບໍ່ເກີນໄດ້ 3 ປີແຄ່ນັ້ນແຫຼະ ເຂົາກໍໄປຜົວໃໝ່ແລ້ວ. ສະນັ້ນກ່ອນຈະຕັດສິນໃຈນະຄັບ ກ່ອນຈະຕັດສິນໃຈເຮັດຫຍັງກໍແລ້ວແຕ່ ຄວນຄິດ ຄວນຄຳນຶງນະ ມັນບໍ່ດີດອກ ມັນບໍ່ລອດດອກ. ມີຫຼາຍເຫດການທີ່ມັນເກີດຂຶ້ນໄປແລ້ວ ແລ້ວກໍມີຂ່າວອອກມາຕະຫຼອດ ກໍບໍ່ມີຜູ້ໃດລອດ. ອັນນີ້ສິ່ງທີ່ບ່າວລຳອອກມາເວົ້ານະຄັບ ເພື່ອເຕືອນສະຕິເນາະ ເພື່ອເຕືອນສະຕິຄົນທີ່ກຳລັງຕັດສິນໃຈທຳ ຄົນທີ່ວ່າກຳລັງເລີ່ມທຳ. ຖ້າວ່າເຫັນຄລິບນີ້ ກໍໃຫ້ປ່ຽນໃຈຊະ ກັບໂຕກັບໃຈ ມັນບໍ່ມີຄຳວ່າສາຍເກີນໄປນະ. ຫາເງິນດ້ວຍຄວາມບໍລິສຸດດີກວ່າ. ຢ່າໄປເຮັດແບບນີ້ ເວລາໂລນມາລະມັນຍາກ ມັນເສຍເວລາ ເສຍໂອກາດ ເຜີໆ ເອົາຊື່ເຈົ້ານະຄັບ ໄປແຈ້ງໄວ້ໃນ ຕມ ນະຄັບ ແປະໂປ້ອີ່ຫຍັງ ສະແກນລາຍນິ້ວມືຂອງເຈົ້າ. ຖ້າວ່າເຈົ້າໂດນຈັບຝັ່ງໄທເນຍ ຈັ່ງໃດເພິ່ນກໍຕ້ອງເອົາລາຍລະອຽດຢູ່ແລ້ວ. ຖ້າເວລາເຈົ້າກັບໄປວັນຂ້າງໜ້າ ເຈົ້າຢາກກັບມາປະເທດໄທຈັ່ງຊີ້ ກັບມາແບບຖືກຕ້ອງຕາມກົດໝາຍນະຄັບ. ເວລາສະແກນລາຍນິ້ວມືເຈົ້າ ມັນກໍເລ້ງຂຶ້ນຢູ່ຫັ້ນ. ເຈົ້າກະເຄີຍກະທຳຄວາມຜິດ ເຈົ້າເຄີຍແບບໂດນຈັບ ມັນກໍຕ້ອງຂຶ້ນມາຢູ່ແລ້ວ. ນັ້ນແຫຼະ ສະນັ້ນແລ້ວກໍຂໍຝາກໄວ້ໃຫ້ຄິດ ຖ້າຜູ້ໃດທີ່ວ່າກຳລັງຈະທຳແບບນີ້ ມັນບໍ່ສົມຄວນນະ ມັນບໍ່ສົມຄວນ ແລະ ບອກໄວ້ເລີຍວ່າ ມັນບໍ່ລອດດອກທຸກວັນເນີ້ຍ. ສູ້ອອກມາທຳມາຫາກິນແບບບໍລິສຸດ ແບບນີ້ດີກວ່າເນາະ. ຈັ່ງໃດກະເລີ່ມຕົ້ນໃໝ່ຊະ ຖ້າຜູ້ໃດທີ່ວ່າກຳລັງຊິເຮັດນະຄັບ ຝາກໄວ້ໃຫ້ຄິດນະ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວເດີ. ຖ້າວ່າບ່າວລຳໄດ້ເວົ້າໃນຜິດພາດນະຄັບ ກໍຕ້ອງຂໍໂທດຂໍອະໄພນະຄັບຜົມ ພໍ່ແມ່ພີ່ນ້ອງຝັ່ງໄທເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.